ຖີບ້ານນາ. ຄລິບນີ້ຈະມານຳສະເໜີກ່ຽວກັບການນຳໃຊ້ Microsoft Word. ໃນນີ້ຊິເວົ້າກ່ຽວກັບການໃສ່ເດ້ງໜ້າອັດຕະໂນມັດເນາະ. ສ່ວນຫຼາຍຄົນເຮົາຈະພິມເອົາວ່າຊັ້ນເນາະ, ພິມກະໄດ້ເນາະ, ແຕ່ວ່າບັດຊ່ວງໄລຍະໜຶ່ງ ເຮົາຢາກໃຫ້ມັນທັນໃຈວ່າຊັ້ນເນາະ, ເຮົາກໍໃສ່ຢູ່ໃນໜ້າໂມດິງເນາະ. ຢ່າງເຮົາຈະໃສ່ຕົວນີ້ເນາະ, ມັນມີຫົວຂໍ້ຍ່ອຍນີ້ເນາະ. ໄປ ພິມໃສ່ວ່າ ສະລາວ ພາສາລາວ ຢ່າງເນາະ, ແລ້ວເອັນເຕີລົງ ມັນຈະເປັນເລກ 2 ເນາະ, ຄະນິດສາດ ຕົວຢ່າງ ຄະນິດ ແຕ່ພິມອາຈານບໍ່ໄດ້ເປັນພາສາລາວ ມັນຫາຍາກ ຄະນິດສາດ. ແຕ່ວ່າເຮົາຄະນິດສາດ ມັນກໍມີຫົວຂໍ້ຍ່ອຍເນາະ, ໃຫ້ເອັນເຕີລົງ ເຮົາກໍພຽງແຕ່ເຮົາເອົາເມົາສ໌ມາຄລິກໃສ່ສັນຍະລັກຕົວນີ້ເນາະ, ມັນຈະເປັນ 2.1 ເຮົາໃສ່ວ່າ ເດ ຮຽກວ່າ ເດ ເອັນເຕີລົງ ມັນຈະເປັນ 2.2 ເນາະ. ຟີຊິກ ຮຽກວ່າເນາະ ຫຼືວ່າເຄມີ ເອົາເນາະ ເຄມີ ເອັນເຕີລົງ ເຮົາຢາກເປັນຫົວຂໍ້ 3 ບາດນີ້ເນາະ, ເຮົາກໍພຽງແຕ່ເອົາເມົາສ໌ມາຄລິກໃສ່ສັນຍະລັກນີ້ກັບຄືນ ມັນກໍເປັນເລກ 3 ເນາະ. ເຮົາໃສ່ວ່າ ຕໍ່ໄປເນາະ ພາລະນີ້ເນາະ ຫຼືວ່າເຕັກນິກທີ່ຈະນຳສະເໜີ ຖ້າວ່າມັກໃນການ